ສະຫວັດດີຄັບ ສະບາຍດີທຸກໆທ່ານ. ສຳລັບຄລິບນີ້ ຫຼັງຈາກທີ່ບ່າວໂບເດີນທາງກັບຈາກຕ່າງຈັງຫວັດ ພີ່ນ້ອງເອີຍ ທາງພາກເໜືອ ກະໄດ້ມາເຮັດວຽກເຮັດງານເດີພີ່ນ້ອງເດີ ຜ່ານຖະໜົນເສັ້ນນີ້. ຫຼັງຈາກທີ່ບ່າວໂບເດີນທາງຈາກຖະໜົນການຈະນາພິເສກຝັ່ງຕາເວັນຕົກເດີພີ່ນ້ອງ ບົນທາງດ່ວນ ຕົງກິໂລແມັດທີ 12 ພີ່ນ້ອງ ບ່າວໂບກະຈະເດີນທາງຈາກດ່ານເກັບເງິນບາງຂຸນທຽນ ເພື່ອເຊື່ອມຕໍ່ໄປຍັງຖະໜົນພະລາມ 2 ໄປຍັງບ້ານແພ້ວ ພີ່ນ້ອງເອີຍ ໄປຍັງບ້ານແພ້ວນັ້ນເອງ ພີ່ນ້ອງເອີຍ. ຖະໜົນເສັ້ນນີ້ພີ່ນ້ອງ ຖະໜົນໝາຍເລກ 35 ພະລາມ 2 ບ່າວໂບກະເຄີຍຜ່ານມາແລ້ວຫຼາຍໆຄັ້ງ ຫຼືວ່າເກືອບໆຫຼາຍໆເດືອນກ່ອນ ທີ່ບ່າວໂບໄດ້ອັບເດດ ຫຼືວ່າຖ່າຍພາບວິດີໂອການກໍ່ສ້າງຖະໜົນລອຍຟ້າພີ່ນ້ອງ ສາຍບາງຂຸນທຽນ ບ້ານແພ້ວ ໄລຍະທາງເກືອບໆ 17 ກິໂລແມັດ ພີ່ນ້ອງເອີຍ. ກ່ອນໜ້າທີ່ບ່າວໂບໄດ້ຖ່າຍຄລິບວິດີໂອພີ່ນ້ອງ ລາຍງານຄວາມຄືບໜ້າ ມື້ນີ້ບ່າວໂບກໍເອົາພາບບັນຍາກາດ ຫຼືວ່າເອົາພາບອີກມຸມໜຶ່ງບາງສ່ວນເດີພີ່ນ້ອງເດີ. ບ່າວໂບຈະບໍ່ໄດ້ຖ່າຍເບິດທຸກຊອກທຸກມຸມ ເພາະວ່າເປັນເສັ້ນທາງທີ່ບ່າວໂບໄດ້ຜ່ານ ບ່າວໂບກໍເລີຍເກັບພາບບັນຍາກາດທີ່ຕົວເອງໄດ້ໄປ ເອົາມາຝາກຕ້ອນທຸກໆທ່ານກັນແລ້ວກັນພີ່ນ້ອງ. ເສັ້ນທາງນີ້ພີ່ນ້ອງເອີຍ ບ່າວໂບກະເບິ່ງແລ້ວ ຖືວ່າເພິ່ນກະແລ້ວເສັດໄປເກືອບໆ 60 ເປີເຊັນແລ້ວພີ່ນ້ອງ. ຈາກສາຍຕາທີ່ບ່າວໂບໄດ້ເຫັນນະພີ່ນ້ອງນະ ກະມີການຄືນຜິວຈະລາຈອນບາງສ່ວນທີ່ບ່າວໂບໄດ້ເຫັນ ແລະກະມີການເກັບວຽກເກັບງານເດີພີ່ນ້ອງ ຫຼືວ່າຊ່ວງທີ່ເພິ່ນແລ້ວເສັດເນາະພີ່ນ້ອງເນາະ ເພິ່ນກະມີການເກັບລາຍລະອຽດຂອງວຽກງານ. ສ່ວນນີ້ກະຖືວ່າເປັນສ່ວນທີ່ຍັງບໍ່ທັນແລ້ວເສັດເນາະພີ່ນ້ອງເນາະ ຢູ່ໃນເຂດຂອງສະແໝດຳ ຊິມຸ່ງໜ້າໄປສະໝຸດສາຄອນ ມະຫາໄຊ. ກະຖືວ່າເປັນພາບບັນຍາກາດທີ່ຕື່ນຕາຕື່ນໃຈອີກພາບບັນຍາກາດໜຶ່ງ. ອັນນີ້ບໍ່ແມ່ນຄລິບເກົ່າເດີພີ່ນ້ອງເອີຍ ເປັນຄລິບຂອງວັນທີ 10 ພີ່ນ້ອງເອີຍ ເດືອນພຶສຈິກາຍົນ ພ.ສ. 2565 ຫຼັງຈາກທີ່ບ່າວໂບໄດ້ເດີນທາງກັບຈາກຊຽງລາຍ ມື້ນີ້ກະກັບມາເຮັດວຽກເຮັດງານຢູ່ສະໝຸດປາການ ໄດ້ຮັບວຽກຮັບມອບໝາຍຈາກບອດໃຫຍ່ບ່າວໂບເດີພີ່ນ້ອງເດີ ເດີນທາງໄປແຖວໆສະໝຸດສາຄອນພີ່ນ້ອງເອີຍ ກະໄດ້ເຫັນໂຄງການກໍ່ສ້າງວ່າເພິ່ນຄືບໜ້າໄປພຽງໃດແລ້ວພີ່ນ້ອງ. ກະບໍ່ແມ່ນໜ້າທີ່ຂອງບ່າວໂບດອກ ແຕ່ວ່າກະຢາກຖ່າຍທອດ ຫຼືວ່າຢາກນຳສະເໜີໃນສິ່ງທີ່ຕົວເອງໄດ້ເຫັນ ອອກສູ່ສາຍຕາພີ່ນ້ອງປະຊາຊີ. ກະຖືວ່າສະຫວັດດີອີກຮອບໜຶ່ງພີ່ນ້ອງ. ຕອນນີ້ບ່າວໂບກະຖືວ່າຢູ່ໃນເຂດຂອງແຖວໆສະແໝດຳ ກະຊິມຸ່ງໜ້າໄປທາງສະໝຸດສາຄອນ ບົນຖະໜົນໝາຍເລກ 35 ຂອງປະເທດໄທພີ່ນ້ອງ. ສະແດງວ່າໂຄງການນີ້ເປັນໂຄງການໃຫຍ່ພີ່ນ້ອງ ເພາະວ່າສ້າງມາຫຼາຍປີແລ້ວ ຍັງບໍ່ທັນແລ້ວເສັດ. ໄລຍະທາງໄກສ່ຳໃດ ປະມານ 16 ກິໂລແມັດກະວ່າໄດ້ພີ່ນ້ອງ ທີ່ບ່າວໂບໄດ້ເຫັນເດີພີ່ນ້ອງເນາະ. ຈັກແມ່ນຖືກ ຈັກແມ່ນຜິດເນາະ ຂໍ້ມູນທີ່ບ່າວໂບວ່າມາ. ເພາະສະນັ້ນ ບ່າວໂບເອງກະຖືວ່າໄດ້ອ່ານຕາມປ້າຍບອກທາງ ຄວາມຮູ້ຂໍ້ມູນເຊີງເລິກ ບ່າວໂບກະບໍ່ກ້າເວົ້າອອກໄປ ຢ້ານຜິດເນາະພີ່ນ້ອງເນາະ. ເພາະວ່າຍັງມີທ່ານທີ່ເພິ່ນຮູ້ເລື່ອງລາວແທ້ຈິງ ຢ້ານເພິ່ນຕຳໜິຕິຕຽນບ່າວໂບ. ແຕ່ເຖິງຢ່າງໃດກໍແລ້ວແຕ່ພີ່ນ້ອງ ບ່າວໂບກະຖືວ່າເປັນເສດສ່ຽວໜຶ່ງໃນການນຳສະເໜີເນາະພີ່ນ້ອງເນາະ ເພື່ອເປັນພາບທີ່ຈະນຳໄປປະກອບກັບພາບວິດີໂອຂອງທ່ານທີ່ມີຂໍ້ມູນທີ່ຊັດເຈນ. ສຳລັບມື້ນີ້ອັບເດດລ່າສຸດເດີພີ່ນ້ອງເດີ. ໂອ້ໂຫ ຖະໜົນອີ່ຫຍັງພີ່ນ້ອງເອີຍ ຄືຍາວໄປສຸດສາຍຕາ. ມາຍາມໃດ ມາຍາມໃດເພິ່ນກໍຍັງສ້າງບໍ່ແລ້ວເສັດຈັກເທື່ອ. ອາດຈະເປັນໂຄງການທີ່ມະຫຶມາ ຫຼືວ່າໃຫຍ່ໂຕ ຫຼືວ່າເປັນໂຄງການທີ່ເພິ່ນທຸ່ມເທໃນການກໍ່ສ້າງໃຫ້ແລ້ວເສັດ. ໂອ້ໂຫ ຖືວ່າສຸດຍອດເລີຍພີ່ນ້ອງ. ປະເທດໄທລ້ຳໜ້າ ແລະ ກ້າວໜ້າ, ການກໍ່ສ້າງກະທັນສະໄໝ ທັນສະໄໝພີ່ນ້ອງ. ກໍ່ສ້າງກະກໍ່ສ້າງໄປ, ລົດກະແລ່ນໄປພີ່ນ້ອງ, ແລ່ນໄປ ຫຼືວ່າສັນຈອນໄປບົນເສັ້ນທາງທີ່ເພິ່ນກໍ່ສ້າງ, ສ້າງຖະໜົນບົນທ້ອງຖະໜົນໃຫ້ເປັນຖະໜົນ, ຄົນໄທເຮັດໄດ້. ສຸດຍອດອີ່ຫຼີໃນການອອກແບບຂອງວິສະວະກອນເມືອງໄທ. ເພິ່ນອອກແບບໃນການກໍ່ສ້າງ ເພິ່ນອອກແບບໃນການລະບາຍລົດ ລະບາຍຜູ້ຄົນ ຫຼືວ່າລົດທີ່ກຳລັງສັນຈອນຢູ່ບົນທ້ອງຖະໜົນ ຈັດລະບຽບຢ່າງດີເລີຍພີ່ນ້ອງ. ສຸດຍອດອີ່ຫຼີ ເພິ່ນກໍມີການອອກແບບ ຫຼືວ່າມີການຕິດຕາມ ຖ້າມີການເກີດອຸບັດຕິເຫດ ເພິ່ນກະອາດຈະສ່ອງເຫັນດ້ວຍກ້ອງວິດີໂອ ເຂົ້າໄປຊ່ອຍເຫຼືອຢ່າງທ່ວງທັນ. ຫຼັງຈາກທີ່ບ່າວບຸກກະເດີນທາງອອກຈາກຈຸດຂອງໃນເຂດສະໝຸດສາຄອນ ບ່າວບຸກກະໄດ້ເຫັນຈຸດທີ່ເພິ່ນກຳລັງຂຸດ ຫຼືວ່າເຈາະເສົາເຂັມເນາະພີ່ນ້ອງເນາະ ເພື່ອຈະກໍ່ສ້າງຕໍ່ຈາກຈຸດຖະໜົນທີ່ເພິ່ນໃກ້ຈະແລ້ວເສັດແລ້ວ ໄປຍັງເຂດບ້ານແພ້ວ ປາກທໍ່ພຸ້ນແຫຼະພີ່ນ້ອງ. ກະຂຶ້ນເປັນເສົາຕໍໝໍ້ບາງຈຸດບາງຊ່ວງເດີພີ່ນ້ອງ ບ່າວບຸກກະອ່ານປ້າຍບໍ່ທັນ. ຖ້າທ່ານໃດທີ່ຮູ້ເລື່ອງລາວ ກະຝາກຄອມເມັນໃຕ້ວິດີໂອບ່າວບຸກນຳແດ່ ພີ່ນ້ອງເອີຍ. ຢ່າແຕ່ຕິຕຽນບ່າວບຸກຫຼາຍວ່າບໍ່ຮູ້ບໍ່ເກັ່ງຂໍ້ມູນ ກະຢາກນຳສະເໜີ. ກະຖືວ່າເສດສ່ຽວໜຶ່ງທີ່ບ່າວບຸກໄດ້ເຫັນ ອາດຈະປະກອບຈິກຊໍ ອາດຈະເປັນຈິກຊໍໜຶ່ງ ເພື່ອໄປເສີມເຕີມແຕ່ງກັບຄລິບວິດີໂອຂອງທ່ານ ທີ່ເພິ່ນມີຄວາມຊຳນານໃນການນຳສະເໜີ. ເພາະວ່າມື້ນີ້ກະເປັນລ່າສຸດທີ່ບ່າວບຸກໄດ້ຖ່າຍຄລິບວິດີໂອ ເປັນວັນທີ 10 ພຶສຈິກາຍົນ ພ.ສ. 2565 ນັ້ນເອງພີ່ນ້ອງເອີຍ. ບ່າວບຸກເອງກໍຂັບລົດໄປເລື້ອຍໆ ພີ່ນ້ອງເອີຍ, ຂັບລົດໄປເລື້ອຍໆ ຕາມເສັ້ນທາງໝາຍເລກ 35. ບ່າວບຸກກໍຊິໄປກັບລົດຢູ່ໃນເຂດຂອງຈັງຫວັດສະໝຸດສົງຄາມ, ເບິ່ງລາຍລະອຽດຂອງການກໍ່ສ້າງວ່າເພິ່ນໄປຮອດຈຸດໃດແລ້ວພີ່ນ້ອງ. ໂອ້ໂຫຍ ມີການກັ້ນບາຣີເອີພີ່ນ້ອງ, ລົດກໍຖືວ່າບໍ່ຫຼາຍພີ່ນ້ອງ, ມື້ນີ້ລົດບໍ່ຫຼາຍ. ທ່ານຜູ້ຊົມກໍໄດ້ເຫັນໄປສອງຂ້າງທາງ ມີການຂຸດເຈາະເພື່ອຈະວາງເສົາເຂັມ ແລະກະຊິເທຕໍໝໍ້ລົງໄປເພື່ອສ້າງເປັນເສົາຂຶ້ນມາເປັນໄລຍະ ເປັນໄລຍະໃນການກໍ່ສ້າງ ເພື່ອຈະປ້ອງກັນລົດທີ່ສັນຈອນບົນທ້ອງຖະໜົນບໍ່ໃຫ້ຕິດຂັດເນາະພີ່ນ້ອງເນາະ. ແຕ່ວ່າບ່າວບຸກມາຍາມໃດ ມາຍາມໃດກໍບໍ່ແລ້ວເສັດຈັກເທື່ອ. ຍ້ອນອີ່ຫຍັງເນາະພີ່ນ້ອງ ຍ້ອນອີ່ຫຍັງເນາະ ເພາະວ່າບ່າວບຸກກໍບໍ່ຮູ້. ຢາກຮູ້ນຳແດ່ ຢາກຮູ້ນຳແດ່ ທຸກທ່ານເອີຍ ທຸກທ່ານເອີຍ. ຂັບລົດມາໄກ ອອກໄປເລື້ອຍໆ ອອກໄປເລື້ອຍໆ ພີ່ນ້ອງ ຕາມໄລຍະທາງເກືອບໆ 16 ກິໂລເມດ ຈາກຖະໜົນໝາຍເລກ 9 ການຈະນາພິເສກຝັ່ງຕາເວັນຕົກ ກິໂລເມັດທີ 12 ພີ່ນ້ອງ. ທາງດ່ວນບາງຂຸນທຽນ ເຊື່ອມຕໍ່ມາຖະໜົນພະລາມ 2 ໝາຍເລກ 35 ມຸ່ງໜ້າໄປສະໝຸດສົງຄາມ. ສຳລັບມື້ນີ້ບ່າວບຸກບໍ່ໄດ້ຕັ້ງໃຈເດີພີ່ນ້ອງ ມາເຮັດຄລິບວິດີໂອ ຫຼືວ່າມາຖ່າຍແຕ່ຢ່າງໃດ, ພຽງແຕ່ຜ່ານມາພີ່ນ້ອງ ດ້ວຍຄວາມບັງເອີນ. ຈຸດນີ້ກໍເປັນຈຸດທີ່ເພິ່ນຖືວ່າເປັນຖະໜົນທີ່ແຄບ ແລະກໍເປັນຖະໜົນທີ່ຕິດຂັດ, ເພິ່ນກໍເລີຍມີການສ້າງພີ່ນ້ອງ ສ້າງ ຫຼືວ່າເອົາຊ່ອງຈະລາຈອນເພີ່ມຂຶ້ນມາເພື່ອລະບາຍລົດນັ້ນເອງ. ບ່າວບຸກກໍຖືວ່າຢູ່ໃນເຂດຂອງສະໝຸດສົງຄາມແລ້ວພີ່ນ້ອງ, ຈະກັບລົດແລ້ວ ເພາະວ່າສິ້ນສຸດຈຸດທີ່ເພິ່ນກໍ່ສ້າງມາເລື້ອຍໆ. ບ່າວບຸກກໍຊິກັບໄປເສັ້ນທາງເກົ່າເສັ້ນທາງເດີມ ມຸ່ງໜ້າເຂົ້າກຸງເທບມະຫານະຄອນ ໄປເຊື່ອມຕໍ່ກັບຖະໜົນໝາຍເລກ 9 ເພື່ອຈະໄປສະໝຸດປາການ. ສຳລັບມື້ນີ້ບ່າວບຸກເອງກໍຖືວ່າໄດ້ມາເຮັດວຽກເຮັດງານເນາະພີ່ນ້ອງເນາະ ໃນເຂດພື້ນທີ່ຂອງຈັງຫວັດສະໝຸດສົງຄາມນັ້ນເອງພີ່ນ້ອງເອີຍ. ເລີຍໄດ້ເຫັນພາບການກໍ່ສ້າງ ເພາະວ່າກ່ອນໜ້າທີ່ບ່າວບຸກໄດ້ມາ ບ່າວບຸກເອງກະໄດ້ຖ່າຍວິດີໂອໄວ້ໃນບາງຊ່ວງບາງຕອນໄລຍະໜຶ່ງພີ່ນ້ອງ. ມື້ນີ້ກະໄດ້ມາເຫັນຄວາມຄືບໜ້າວ່າເພິ່ນດຳເນີນການໄປເຖິງໃສແລ້ວພີ່ນ້ອງເອີຍ. ກັບລົດ ນະ ຈຸດນີ້ພີ່ນ້ອງ ຈະກັບໄປຈຸດເກົ່າຈຸດເດີມພຸ້ນແລ້ວ ຖະໜົນໝາຍເລກ 9 ຝັ່ງຕາເວັນຕົກ ຫຼືວ່າຝັ່ງຕາເວັນຕົກເດີພີ່ນ້ອງເດີ ຕາມພາສາບ້ານບ່າວບຸກບອກວ່າ ຕາວັນຄືຕາເວັນນັ້ນເອງພີ່ນ້ອງ. ອັນນີ້ບ່າວບຸກບໍ່ໄດ້ຂັບລົດເລັວເດີພີ່ນ້ອງເດີ ແຕ່ວ່າຢາກຈະຍົນເວລາໃນການບັນທຶກຄລິບວິດີໂອເພື່ອໃຫ້ມັນສັ້ນລົງ ຢ້ານທຸກທ່ານເບື່ອ ຢ້ານທຸກທ່ານລຳຄານ. ຍາມໃດ ຍາມໃດກໍເອົາແຕ່ທ້ອງຖະໜົນເມືອງໄທມາໃຫ້ກັນເບິ່ງ ມາໃຫ້ກັນເບິ່ງວ່າຊັ້ນ. ເຈົ້າບໍ່ມີແນວເຮັດແລ້ວບໍ່ ເຈົ້າບໍ່ມີແນວເຮັດແລ້ວບໍ່ວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ກໍຖືວ່າໄດ້ເຫັນຖະໜົນຕ່າງມື້ ຕ່າງວັນ ຕ່າງເວລາ ຕ່າງເຫດການ ມັນກໍອາດຈະບໍ່ຄືກັນເນາະພີ່ນ້ອງເນາະ. ຕ່າງຄົນຕ່າງລາຍງານ ຕ່າງຄົນຕ່າງຄອນເທັນກໍບໍ່ຄືກັນພີ່ນ້ອງ. ຝາກໄວ້ໃນອ້ອມອົກອ້ອມໃຈທຸກທ່ານເດີ ໜຸ່ມໜ້າມົນຄົນລາວລາວ ມາເອົາແນວໄວໆ ມາເອົາໃນມັນໄປຫວານພີ່ນ້ອງເອີຍ ມາເອົາຄວາມຂີ້ຄ້ານໄວ້ກໍແລ້ວກັນພີ່ນ້ອງ. ຂໍໂທດຂໍອະໄພເດີພີ່ນ້ອງ ໃນບາງລີລາທີ່ບ່າວໂບສື່ສານອອກມາ ເພື່ອບໍ່ໃຫ້ທຸກທ່ານເກີດຄວາມຄຽດ. ຕອນນີ້ຖືວ່າບ່າວໂບຢູ່ຖະໜົນໝາຍເລກທີ 35 ມຸ່ງໜ້າເຂົ້າໄປດາວຄະນອງພີ່ນ້ອງ ຜ່ານໂຣບິນສັນມະຫາໄຊແມ່ນບໍ່ພີ່ນ້ອງ ຫຼືວ່າໂຣບິນສັນສະໝຸດສາຄອນພີ່ນ້ອງເອີຍ. ຖະໜົນຊ່ວງນີ້ທີ່ບ່າວໂບໄດ້ເອົາພາບວິດີໂອມາຝາກ ກໍເລີ່ມຕົ້ນຈາກບາງຂຸນທຽນພີ່ນ້ອງ, ຍັງມີອີກຊ່ວງຕໍ່ຊ່ວງໜຶ່ງ ຈາກຕົງຖະໜົນໝາຍເລກ 9 ມຸ່ງໜ້າໄປທາງດາວຄະນອງ ພະລາມ 2 ນັ້ນເອງພີ່ນ້ອງ. ກະຍັງບໍ່ທັນໄດ້ຖ່າຍ ຫຼືວ່ານຳສະເໜີໃຫ້ທຸກທ່ານເບິ່ງ ເພາະວ່າບ່າວໂບເອງກະຍັງບໍ່ທັນໄດ້ຜ່ານເສັ້ນທາງນັ້ນ, ເສັ້ນທາງທີ່ຕົວເອງໄດ້ຜ່ານ, ເສັ້ນທາງທີ່ຕົວເອງໄດ້ໄປ. ເກັບບັນທຶກພາບໄວ້ໃຫ້ທຸກທ່ານໄດ້ພິຈາລະນາເດີພີ່ນ້ອງເດີ ວ່າຖະໜົນເສັ້ນນີ້ທຸກທ່ານເຄີຍມາບໍ່? ຖະໜົນເສັ້ນນີ້ທຸກທ່ານເຄີຍເຫັນບໍ່? ຕໍໝໍ້ທີ່ເພິ່ນກຳລັງກໍ່ສ້າງ, ຈຸດນີ້ເປັນຈຸດທີ່ຈະເຂົ້າໄປທາງສະໝຸດສາຄອນ. ໂອ້ຍ ຮ້ອນໆ ມາແລ້ວ ກະພໍ້ລົດຕິດພີ່ນ້ອງເອີຍ, ພີ່ນ້ອງເອີຍ. ເສັ້ນນີ້ຖືວ່າລົດຕິດເປັນບາງຊ່ວງບາງຄາວ. ຖ້າລົດບໍ່ຕິດກະບໍ່ແມ່ນຖະໜົນພີ່ນ້ອງ, ມັນຄືອັດຖະລົດໃນການຂັບລົດນັ້ນເອງ. ປະສົມປະສານກັນໄປກັບການເດີນທາງ, ຖ້າລົດບໍ່ຕິດມັນກະບໍ່ໄດ້ອາລົມ, ມັນກະບໍ່ໄດ້ເລື່ອງລາວ. ເອົາລະ ບ່າວໂບກະຊິເດີນທາງຕໍ່ໄປເລື້ອຍໆ ພີ່ນ້ອງ, ເດີນທາງຕໍ່ໄປເລື້ອຍໆ ພາທຸກທ່ານຮັບຊົມຖະໜົນລອຍຟ້າ. ເພິ່ນສ້າງຖະໜົນບົນທ້ອງຖະໜົນໃຫ້ເປັນຖະໜົນ, ສຸດຍອດອີ່ຫຼີ, ສຸດຍອດວິສະວະກອນເມືອງໄທ. ບ່າວໂບກະຊິມຸ່ງໜ້າໄປພີ່ນ້ອງ, ມຸ່ງໜ້າໄປ ພາທຸກທ່ານເດີນໜ້າເບິ່ງພີ່ນ້ອງ, ພາທຸກທ່ານເດີນໜ້າໄປສຳຜັດ ແລະ ຮັບຊົມເຫດການ. ໂອ້ໂຫຍ ເຂົ້າມາໃນຊ່ວງນີ້ ຕອນນີ້ຄືຈັ່ງບ່າວໂບຫຼຸດໄປໃນວົງໂຄຈອນໂລກໃບໜຶ່ງອີກກະບໍ່ປານ ທຸກທ່ານເອີຍ. ໂອ້ຍ ງຶດງໍຫຼາຍພີ່ນ້ອງ, ຖະໜົນເມືອງໄທ ຢາກເກັບໄປໄວ້ຢູ່ບ້ານບ່າວໂບເດ້. ກະໄດ້ແຄ່ຝັນພີ່ນ້ອງ, ມັນກະໄດ້ແຄ່ຝັນ. ຂໍຊື່ນຊົມ ຂໍເບິ່ງ ເກັບໄປນອນຝັນເອົາໄວ້ໃນຫົວໃຈກະແລ້ວກັນພີ່ນ້ອງເອີຍ. ຝາກທັກທາຍທຸກທ່ານເດີທີ່ເຂົ້າມາຮັບຊົມ, ຝາກທັກທາຍທ່ານໃດທີ່ເຄີຍມາ ແລະກະຝາກທັກທາຍທ່ານໃດທີ່ຍັງບໍ່ທັນເຄີຍມາ. ຝາກທັກທາຍເພື່ອນໆທີ່ຢູ່ທາງຝັ່ງລາວ ໄດ້ເບິ່ງໄດ້ຮັບຊົມຫຼືຍັງຄັບພີ່ນ້ອງ? ຝາກກົດແຊໄປໃຫ້ເຖິງໃຫ້ເຫັນພີ່ນ້ອງ, ເພາະວ່າຄລິບວິດີໂອບ່າວໂບກະບໍ່ໄດ້ມາທຸກມື້ເນາະພີ່ນ້ອງເນາະ, ດົນໆມາເທື່ອໜຶ່ງ. ກະຖືວ່າເປັນອັດຖະລົດໃນການເດີນທາງຂອງບ່າວໂບ, ມີຊ່ວງລົດຕິດແດ່ ມີຊ່ວງລົດບໍ່ຕິດແດ່ ປະປົນກັນໄປພີ່ນ້ອງເອີຍ. ຊິໃຫ້ລາບລື່ນໄປຕະຫຼອດເສັ້ນທາງ ມັນກະບໍ່ແມ່ນແລ້ວພີ່ນ້ອງເນາະ. ຂະໜາດພະພຸດທະເຈົ້າເພິ່ນກະຍັງມີອຸປະສັກໃນການເດີນທາງ, ນັບປະສາອະໄລ ນັບປະສາອີ່ຫຍັງກັບບ່າວໂບ. ມັນກະຕ້ອງມີອຸປະສັກໃນການເດີນທາງຢູ່ແລ້ວລະພີ່ນ້ອງ, ເປັນອັດຖະລົດປະສົມປະສານກັນໄປ. ເຂົ້າມາໃນເລື່ອງລາວຂອງຖະໜົນພີ່ນ້ອງ, ຕອນນີ້ຖືວ່າບ່າວໂບຈະເດີນທາງໄປມຸ່ງໜ້າສູ່ຖະໜົນໝາຍເລກ 9 ຝັ່ງຕາເວັນຕົກ ເພື່ອຈະກັບໄປສະໝຸດປາການ ຂຶ້ນທາງດ່ວນຕົງບາງຂຸນທຽນ. ຊ່ວງນີ້ເວລານີ້ຖືວ່າບ່າວໂບກະໄດ້ລາຍງານໃຫ້ທຸກທ່ານໄດ້ເຫັນຖະໜົນລອຍຟ້າທີ່ຕັ້ງຢູ່ບົນທ້ອງຖະໜົນ. ງົງບໍ່ພີ່ນ້ອງ? ສ້າງຖະໜົນໃຫ້ເປັນຖະໜົນນັ້ນເອງ. ອັນນີ້ບໍ່ແມ່ນບ່າວໂບອວຍເດີພີ່ນ້ອງເດີ, ບ່າວໂບມາລາຍງານ ຫຼືວ່າເອົາພາບວິດີໂອລ່າສຸດມາໃຫ້ທຸກທ່ານໄດ້ເຫັນວ່າ ຖະໜົນລອຍຟ້າບາງຂຸນທຽນ ບ້ານແພ້ວ ສ້າງໄປເຖິງໃດຮອດໃສແລ້ວພີ່ນ້ອງວ່າຊັ້ນ. ບາງຂໍ້ມູນບາງເລື່ອງລາວ ບ່າວໂບກະຍັງບໍ່ທັນເກັ່ງ, ຝາກທຸກທ່ານຄອມເມັນໃຕ້ວິດີໂອບ່າວໂບແດ່ເດີພີ່ນ້ອງ, ເພື່ອຊິໄດ້ເສີມເຕີມແຕ່ງວິດີໂອນີ້ໃຫ້ຊັດເຈນ ໃຫ້ດີຂຶ້ນ ໃຫ້ງາມຂຶ້ນ ໃຫ້ໜ້າເບິ່ງຂຶ້ນນັ້ນເອງພີ່ນ້ອງເອີຍ. ມາອີກແລ້ວ ມາອີກແລ້ວ ມາພໍ້ລົດຕິດອີກແລ້ວພີ່ນ້ອງ, ເປັນອັດຖະລົດໃນການເດີນທາງ. ເອົາ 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 ໄປ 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 ບໍ່ວ່າກັນພີ່ນ້ອງເອີຍ. ບາງທ່ານກະວ່າເບື່ອລົດຕິດ, ບາງທ່ານກະວ່າມັກຫຼາຍລົດຕິດວ່າຊັ້ນ, ມັກບໍ່ຄືກັນພີ່ນ້ອງ. ຂະໜາດກ໋ວຍຕຽວກໍຍັງກິນບໍ່ຄືກັນເນາະພີ່ນ້ອງເນາະ. ມັນເປັນໄປໄມ່ໄດ້ດອກທີ່ເຮົາຈະໄປປຸງກ໋ວຍຕຽວຊາມອື່ນຂອງຄົນອື່ນ ໃຫ້ຄົນອື່ນຊິມ ໃຫ້ຄົນອື່ນກິນ. ລົດຊາດໃຜລົດຊາດມັນ ໃສ່ນ້ຳຕານມາກນ້ອຍບໍ່ຄືກັນພີ່ນ້ອງ. ອັນນີ້ກໍເຊັ່ນດຽວກັນພີ່ນ້ອງເອີຍ, ອັດຖະລົດໃນການເດີນທາງ ມີລົດຕິດບ້າງ ມີລົດບໍ່ຕິດບ້າງ ປະປົນກັນໄປ. ບ່າວໂບເອງກໍເດີນທາງມາຈຸດນີ້ພີ່ນ້ອງ, ຈະຮອດເປົ້າໝາຍປາຍທາງຂອງບ່າວໂບແລ້ວ ເພື່ອຈະໄປເຮັດວຽກເຮັດງານ. ບ່າວໂບຊິລາຍງານ ຫຼືວ່າສົ່ງຕໍ່ຄລິບວິດີໂອນີ້ໄວ້ພຽງເທົ່ານີ້. ພົບພໍ້ກັບບ່າວໂບໃໝ່ໃນຄລິບໜ້າພີ່ນ້ອງ. ຢ່າລືມກົດເປັນກຳລັງໃຈ, ກົດກະດິ່ງແຈ້ງເຕືອນ, ກົດໄລ ສະໜັບສະໜູນບ່າວໂບໂດຍການບໍ່ກົດຂ້າມໂຄສະນາ ພີ່ນ້ອງເອີຍ, ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວໂບຊິອວຍໜ້າລາໄປແລ້ວ. ພົບພໍ້ກັບບ່າວໂບໃໝ່ໃນໂອກາດໜ້າ ພີ່ນ້ອງເອີຍ. ເບິດເວລາແລ້ວ, ຍື່ນຄຳແອວປານເລກ 4. ເອົາລະ, ພໍ້ກັນອີກທີຄລິບວິດີໂອໜ້າ. ສຳລັບຕອນນີ້ ສິບມືນ້ອຍໆ ກົ້ມກາບ. ສະບາຍດີ, ສະຫວັດດີຄັບ.